ພະຈິກ 2025 ກະຊວງປ້ອງກັນຄວາມສະຫງົບ ຈັດພິທີເປີດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ທີ່ວິທະຍາຄານຕຳຫຼວດປະຊາຊົນ ໃຫ້ກຽດເປັນປະທານໂດຍ ພົນຈັດຕະວາ ນາງ ລີ ວົງລາວີ ກຳມະການສຳຮອງສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຄະນະຮັບຜິດຊອບຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ມີຄະນະປະຈຳພັກ, ກຳມະການພັກກະຊວງປ້ອງກັນຄວາມສະຫງົບ, ຄະນະຮັບຜິດຊອບຊີ້ນຳລວມການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ຂັ້ນກະຊວງປ້ອງກັນຄວາມສະຫງົບ, ຄູອາຈານ, ພະນັກງານນັກຮົບ, ນັກສຶກສາເຂົ້າຮ່ວມ. ໃນພິທີ ພັນເອກ ບຸນຮຽງ ສອນສົມບັດ ຮອງຫົວໜ້າອຳນວຍການວິທະຍາຄານຕຳຫຼວດປະຊາຊົນ ໃຫ້ຮູ້ວ່າ ຈຸດປະສົງໃນການດຳເນີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ແມ່ນເພື່ອເຮັດໃຫ້ການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂອງກະຊວງປ້ອງກັນຄວາມສະຫງົບ ໃຫ້ໄດ້ຮັບການຈັດຕັ້ງປະຕິບັດດ້ວຍຄວາມເປັນເອກະພາບ, ຖືກຕ້ອງ, ຊັດເຈນ ແລະ ທັນກຳນົດເວລາ ເພື່ອເປັນຖານຂໍ້ມູນທີ່ຖືກຕ້ອງ, ຄົບຖ້ວນ, ຊັດເຈນໃນຂອບເຂດທົ່ວປະເທດ ແລະ ສ້າງເງື່ອນໄຂເອື້ອອຳນວຍໃຫ້ແກ່ການວາງແຜນພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນສະເພາະໜ້າ ແລະ ຍາວນານ, ເປັນການປະກອບສ່ວນສ້າງຂະບວນການຢ່າງຟົດຟື້ນໃນວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງກຳລັງປ້ອງກັນຄວາມສະຫງົບໃນຂອບເຂດທົ່ວປະເທດ. ໂອກາດດັ່ງກ່າວ, ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບໄດ້ເນັ້ນໜັກຄະນະຮັບຜິດຊອບລົງຈັດຕັ້ງປະຕິບັດໜ້າທີ່ ຕ້ອງຖືວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ເປັນວຽກບຸລິມະສິດອັນໜຶ່ງທີ່ສຳຄັນ ແລະ ຖືເປັນພັນທະໜ້າທີ່ໃນການຊີ້ນຳ, ຕິດຕາມ, ຊຸກຍູ້ວຽກງານດັ່ງກ່າວຢ່າງໃກ້ຊິດ, ຕໍ່ເນື່ອງ ແລະ ເປັນລະບົບ ເພື່ອເຮັດໃຫ້ການສຳຫຼວດໄດ້ຮັບຂໍ້ມູນທີ່ມີຄຸນນະພາບ. ຫຼັງຈາກສຳເລັດພິທີ, ຄະນະຮັບຜິດຊອບກໍໄດ້ນຳພາຄະນະຊີ້ນຳຂັ້ນກະຊວງ ລົງຕິດຕາມ, ກວດກາສຳຫຼວດຕົວຈິງຢູ່ວິທະຍາຄານຕຳຫຼວດປະຊາຊົນ, ວິທະຍາຄານສັນຕິບານປະຊາຊົນ, ວິທະຍາຄານການເມືອງ ແລະ ກອງບັນຊາການປ້ອງກັນເຄື່ອນທີ່.